ຍ່າງຕະຫຼາດແມ່ທະ ເຈີຜັກສົດເຫັດສົດຫຼາຍໆ ພີ່ນ້ອງ ອົດໃຈບໍ່ໄຫວ ກໍເລີຍຊື້ມາແກງຄືເກົ່າເນາະ. ຄົນມັກກິນຜັກກິນຫຍ້າວ່າຊັ້ນ ມື້ນີ້ຈັດໄປໝໍ້ບັກໃຫຍ່ເລີຍ ມີທັງຜັກຫວານ ແລ້ວກໍບັກປົ່ມ ແລ້ວກໍເຫັດບົດ ແລ້ວກໍເຫັດອັນຂອນຂາວນະ. ອັນນີ້ນະ ຂ້ອຍລືມຖາມເຂົາເຈົ້າວ່າທາງພາກເໜືອເຂົາເອີ້ນຫຍັງນະ ສ່ວນບ້ານເກີດເມືອງນອນຂ້ອຍເອີ້ນວ່າໝາກປົ່ມເນາະ. ທາງພາກອີສານ ຫຼືວ່າທາງພາກກາງ ຫຼືວ່າທາງພາກໃຕ້ຂອງປະເທດລາວຫັ້ນນະ ຂ້ອຍບໍ່ເຫັນມີເລີຍ ບໍ່ເຄີຍເຫັນຈັກເທື່ອເນາະ. ແຕ່ວ່າມາທາງພາກເໜືອນີ້ ດົນໆກໍຈະໄດ້ເຫັນເທື່ອໜຶ່ງເນາະ ໂດຍສະເພາະໜ້າໜາວຈະເຫັນມີອັນໝາກອັນນີ້ຫັ້ນນະ ເອົາມາແກງກິນ ຫຼືວ່າເອົາມາລວກຈິ້ມກັບນ້ຳພິກນະ ແຊບໆ ພີ່ນ້ອງ ຂ້ອຍມັກແຮງຂະໜາດເລີຍນະ. ສ່ວນເຫັດບອກເຫັດບົດນີ້ກໍຈະເຫັນຕະຫຼອດເລີຍທາງພາກເໜືອ ພີ່ນ້ອງ ມາທຸກລະດູການກໍຈະເຫັນທຸກລະດູການ ກໍບໍ່ຮູ້ວ່າມັນປູກໄດ້ບໍ່ ຫຼືວ່າເຂົາເຈົ້າເຮັດແນວໃດເນາະ ຄືມີຂາຍຕະຫຼອດເລີຍນະ. ຂ້ອຍນະອອນຊອນຂະໜາດເລີຍ ເວລາຍ່າງຕະຫຼາດເຫັນນີ້ ຂ້ອຍຊື້ຫອບເອົາເມືອເຮືອນ ປານວ່າເຮືອນເຈົ້າຂອງພຸ້ນແລ້ວ ຊື້ໄປເຮັດກິນ. ແຕ່ວ່າມື້ນີ້ມີຄົນກິນຢູ່ສີ່ຫ້າຄົນເນາະ ຕອນແລກວ່າຊິເຮັດຊຸບກິນ ແຕ່ວ່າເຂົາເຈົ້າວ່າຢາກກິນແກງວ່າຊັ້ນ ຢາກກິນແກງຜັກແກງຫຍັງທີ່ເຈົ້າເຮັດຢູ່ໃນຄລິບ ກໍເລີຍເຮັດໃຫ້ເຂົາເຈົ້າກິນເນາະ. ຜັກເຜິກນີ້ເອົາມາຊ້ອມໃຫ້ລຽບຮ້ອຍ ອັນຊິຊ້ອມຍາກນີ້ກໍຊິແມ່ນອັນຜັກຫວານນີ້ແຫຼະພີ່ນ້ອງ. ສ່ວນອັນນີ້ອັນໝາກມະລະຂີ້ນົກນ້ອຍ ອັນຊິເອົາມາລວກກັບນ້ຳພິກ ມັກຂະໜາດເລີຍ. ເວົ້າເລື່ອງຜັກເລື່ອງຫຍ້າມານີ້ກິນໄດ້ເບິດ ແຊບເບິດສູ່ຢ່າງສູ່ແນວເນາະ. ຜັກຫວານນີ້ກິນແຊບຢູ່ ແຕ່ວ່າມັນຍາກຕອນທີ່ຊ້ອມ ຫຼືວ່າຕອນເດັດເອົາອ່ອນໆຫັ້ນນະ. ຂ້ອຍມີຄວາມຮູ້ສຶກວ່າຖ້າເຮົາບໍ່ຊ້ອມບໍ່ເດັດ ມັນຊິເຮັດໃຫ້ກິນຍາກເນາະ ມັນຊິແຂງແດ່ໜ້ອຍໜຶ່ງຫັ້ນນະ. ຊ້ອມທຸກຢ່າງແລ້ວກໍຊິເອົາມາລ້າງທຳຄວາມສະອາດເນາະ. ຕອນລ້າງນີ້ກໍຊິບໍ່ໄດ້ລ້າງອີ່ຫຍັງປານໃດດອກ ເພາະວ່າມັນເປັນຜັກທີ່ວ່າບໍ່ໄດ້ຢູ່ນຳດິນນຳອີ່ຫຍັງເນາະ ມັນອັນຢູ່ເທິງຫັ້ນນະ ມັນກໍຊິສະອາດແດ່ ພຽງແຕ່ວ່າລ້າງຝຸ່ນອອກເນາະ. ແຕ່ວ່າຊິລ້າງຄົນລະອັນເທື່ອ ເພາະວ່າຜັກຫວານກັບອັນນີ້ມັນສຸກກັນຄົນລະຍາມ ຫຼືວ່າສຸກໄວສຸກຊ້າກ່ອນກັນ ຕ່າງກັນໄດ້ເນາະ. ຖ້າເຮົາລ້າງລວມກັນແລ້ວ ມັນກໍຊິເຮັດໃຫ້ເວລາເຮົາແກງນະ ມັນຊິບໍ່ແຊບເນາະ ເຮົາບໍ່ໄດ້ແຍກຫັ້ນນະ. ສ່ວນໝາກມະລະຂີ້ນົກຫັ້ນ ຂ້ອຍຈະບໍ່ໄດ້ແກງໃສ່ນຳອັນແກງຜັກເນາະ ຂ້ອຍຊິເອົາໄປລວກກັບແຈ່ວ ອັນເຮັດແຈ່ວນຳຫັ້ນນະ ມີຄວາມຮູ້ສຶກວ່າຢາກກິນແຮງເນາະ. ໝາກອັນນີ້ກໍດົນໆຈັ່ງເຈີເດ້. ສ່ວນຄົກນີ້ຂ້ອຍບໍ່ໄດ້ລ້າງເດີພີ່ນ້ອງເດີ ເພາະວ່າຂ້ອຍຫາກໍຕຳແຈ່ວປາທູແລ້ວ ຂ້ອຍກໍຊິມາຕຳຕໍ່ເລີຍເນາະ. ມື້ນີ້ຈະແກງໃສ່ປາທູ ສ່ວນເຄື່ອງຫອມດົງຫອມແດງກະທຽມກໍລ້າງລຽບຮ້ອຍແລ້ວ ເອົາມາຕຳໃສ່ແບບນີ້ເລີຍ ຕຳແບບຄ້າຍໆແຈ່ວປາທູນະ ໃສ່ແທນປາແຫ້ງພີ່ນ້ອງ. ປົກກະຕິເຂົາເຈົ້າຈະໃສ່ປາແຫ້ງ ແຕ່ວ່າຂ້ອຍບໍ່ມີ ມື້ນີ້ຂ້ອຍກໍເລີຍໃສ່ປາທູເນາະ. ຕັ້ງໝໍ້ນ້ຳ ແລ້ວກໍເອົາເຄື່ອງທີ່ເຮົາຕຳລົງໄປໃສ່ໄດ້ເລີຍ ປຸງລົດໄດ້ຕາມທີ່ຕ້ອງການເລີຍເນາະ. ສ່ວນໂຕຂ້ອຍນີ້ແມ່ນຂ້ອຍໃສ່ຜົງນົວກັບເກືອ ແລ້ວກໍລົດດີ ແລ້ວກໍນ້ຳປາແດກເນາະ ແລ້ວກໍໃສ່ນ້ຳປາໄປໜ້ອຍໜຶ່ງເນາະ. ຖ້າຜູ້ໃດບໍ່ມັກອັນໃດສາມາດຕັດອອກໄດ້ເລີຍ. ເຮົາປຸງລົດຕາມທີ່ເຮົາຕ້ອງການເລີຍ ມັນຈັ່ງແຊບພີ່ນ້ອງ. ຖ້າໃຫ້ນ້ຳມັນເດືອດ ແລ້ວກໍເອົາເຫັດກັບໝາກປົ່ມລົງໄປໃສ່ກ່ອນເນາະ. ຫຼັງຈາກນັ້ນກໍຈັ່ງຊິໃສ່ຕາມດ້ວຍຜັກຫວານເນາະ ຜັກຫວານມັນຊິສຸກງ່າຍກວ່າໝູ່ນະ ໃສ່ລົງໄປແປັບດຽວ ເອົາອັນທັບພີຄົນໆກໍສຸກແລ້ວພີ່ນ້ອງ. ສີສັນເປັນຕາແຊບບໍ່ ບອກເລີຍວ່າແກງໝໍ້ນີ້ສົດຮ້ອນໆ ຝົນຕົກປ່ອຍໆນີ້ໂລ່ງຄໍຂະໜາດເລີຍ. ສ່ວນໂຕຂ້ອຍນີ້ມັກຂະໜາດເລີຍ ມີເຂົ້າໜຽວອີກກະຕິບໜຶ່ງ ຈິ້ມແຈ່ວໃສ່ນ້ຳກິນ ອັນແກງຜັກຮ້ອນໆນຳອີກ ເລີດຂະໜາດພີ່ນ້ອງ ນົວຄັກ.